ທັກທາຍສະບາຍດີພີ່ນ້ອງ ມາໄປເບິ່ງບັນຍາກາດນ້ຳຕົກຕາດພານເດີພີ່ນ້ອງ ມື້ນີ້ ປ້າ ຂີ່ສະລິງ ຫຼືວ່າຊິບລາຍພີ່ນ້ອງ ປ້າ ບັນຍາກາດການທ່ອງທ່ຽວແຫ່ງເມືອງປາກຊ່ອງ ແຂວງຈຳປາສັກ ພີ່ນ້ອງລາວໃຕ້ ມາເບິ່ງພາບບັນຍາກາດ ໂອ້ຍ ຈະແມ່ນສວຍສົດງົດງາມ. ນ້ຳຕົກນີ້ກະ ຜູ້ໃດທີ່ເຄີຍເຫັນກະຖືວ່າເລື່ອນຜ່ານກະໄດ້ ຜູ້ໃດບໍ່ເຄີຍເຫັນກະມາເບິ່ງໃນຄລິບຂ້າພະເຈົ້າເນາະ ເພາະວ່ານ້ຳຕົກນີ້ ນ້ຳຕົກລາວໃຕ້ເນາະພີ່ນ້ອງ ຫຼືວ່າຕາດພານກະວ່າໄດ້ພີ່ນ້ອງ. ນີ້ຄືແຫຼ່ງຕາດພານແຫ່ງທ່ອງທ່ຽວຂອງເມືອງປາກຊ່ອງ ແຂວງຈຳປາສັກ ພີ່ນ້ອງ ມາເບິ່ງບັນຍາກາດການຂີ່ສະລິງ ຫຼືວ່າໂຫນຊິບລາຍພີ່ນ້ອງ. ເວົ້າງ່າຍໆກະຄືໂຫນສະລິງ ຫຼືວ່າ ປ້າໂຕ ຂີ່ສະລິງນີ້ກະແພງຫຼາຍເຕີບເດີພີ່ນ້ອງເດີ. ຖ້າຟັງບໍ່ຜິດນີ້ ໄປຖາມເບິ່ງກະປະມານ 1690 ບາດ ພ້ອມທັງຖ່າຍຮູບພ້ອມນະ. ປ້າ ບັນຍາກາດການທ່ອງທ່ຽວແຫ່ງລາວໃຕ້ຂອງເຮົາກະ ໂອ້ ໜ້າປະທັບໃຈພີ່ນ້ອງ. ໂອ້ຍ ສວຍສົດງົດງາມພີ່ນ້ອງ. ໃຜຢາກມາຂີ່ສະລິງກະມາເດີພີ່ນ້ອງເດີ ຢູ່ນ້ຳຕົກຕາດພານ ບໍ່ໄກຈາກປາກເຊເພິ່ນວ່າ ປະມານ 38 ກິໂລເດີພີ່ນ້ອງ ຈາກປາກເຊໄປເນາະ. ຖະໜົນຫົນທາງກະສະດວກສະບາຍພີ່ນ້ອງ. ປ້າ ຄົນຈະແມ່ນຫຼາຍພີ່ນ້ອງ. ບູ້ຍ ນີ້ເຮົາກະມາກັບຫຼານນ້ອຍ ແລ້ວກະພາຄອບຄົວມາທ່ຽວພີ່ນ້ອງ. ເບິ່ງແບບບັນຍາກາດສົດຊື່ນພີ່ນ້ອງ. ປ້າ ມາເບິ່ງໂຫນສະລິງພີ່ນ້ອງ ຫຼືວ່າຊິບລາຍພີ່ນ້ອງ.